ກ່ອນເດີ ມັນກັດກິນເລືອດ. ນີ້ ນີ້ພີ້ອີກໂຕໜຶ່ງ. ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະທຸກຄົນເນາະ. ວັນນີ້ກໍເຂົ້າມາປ່າອີກແລ້ວເນາະ ຫຼັງຈາກທີ່ເຮົາບໍ່ໄດ້ເຂົ້າມາປ່າກະຫຼາຍວັນພໍສົມຄວນ ເນື່ອງຈາກວ່າເນາະ ຊ່ວງນີ້ກະຝົນຕົກ ອີກໜຶ່ງກໍຝົນ ອີກໜຶ່ງກໍພາຍຸມາ ແລ້ວກະເລີຍ ເວລາເຂົ້າປ່າຊ່ວງໜ້າຝົນແບບນີ້ຄ່ອນຂ້າງອັນຕະລາຍ ເວົ້າງ່າຍໆເນາະ. ແຕ່ວ່າມື້ນີ້ເຫັນບໍ່ ແດດອອກ ແລ້ວກະທ້ອງຟ້າຄ່ອນຂ້າງແຈ່ມໃສ ກໍເລີຍວ່າເຮົາຊິເຂົ້າມາປ່າກັນເນາະ ຄືເຮົາຊິມາຕາມຫາຕົວເມ່ນເນາະ ຕົວເມ່ນ ເຮົາຊິຂຶ້ນໜ້າຈໍໃຫ້ນີ້ເນາະ. ຄືແມ່ບອກວ່າມື້ນັ້ນເນາະ ແມ່ມາເກັບຍອດຫວາຍກັບຕົວຫົວປີແມ່ນຫຍັງຢູ່ປ່າ ແລ້ວກໍເຫັນອັນ ແມ່ເອົາໝາມານຳ ແລ້ວກໍໝາໄລ່ມັນເຂົ້າໄປຕົວຢູ່ໃນຖ້ຳເນາະທຸກຄົນເນາະ. ເພາະສະນັ້ນ ມື້ນີ້ເຮົາຊິມາຕາມລ່າຕົວເມ່ນເນາະ ບໍ່ແມ່ນຕາມລ່າໄປກິນດອກ ມາສ່ອງເບິ່ງເນາະວ່າ ມັນມີຕົວເມ່ນຢູ່ໃນຖ້ຳແທ້ໆບໍ່ເນາະ. ເພາະວ່າມື້ວານມື້ຊືນນີ້ແມ່ບອກວ່າເນາະ ມັນເຂົ້າໄປໃນຖ້ຳເນາະ. ໂອເຄ ມາເລີຍ. ອາຍາ ທ່ານຜູ້ຊົມ ເກືອບໄປແລ້ວເນາະ. ນີ້ຄືເສືອກຳລັງນອນຢູ່ເນາະ ເສືອປ່າ. ນີ້ຄືເສືອທຸກຄົນ ເສືອປ່າ ມັນຄືຕົວແຕນນະທຸກຄົນເດີ. ເກືອບໄປແລ້ວເນາະ. ນີ້ໜ້າຝົນແບບນີ້ຕ້ອງລະວັງໜ້ອຍໜຶ່ງ ເພາະວ່າຕົວນີ້ກໍຄ່ອນຂ້າງພິດແຮງເດີທຸກຄົນເດີ. ຄືຂ້ອຍນີ້ເປັນພູມແພ້ເນາະ ເວລາມັນຖືກມັນກັດເຂົ້າໄປນີ້ ອາໂລ ໂພງ. ນີ້ ມັນຄືຮັງແຕນເດີທຸກຄົນ ຮັງແຕນ ແຕ່ວ່າເຂົາເອີ້ນວ່າເສືອ ເສືອປ່າ ມັນລາຍໆໄວ້ ອັນຕະລາຍເດີ ພວກຍາມໜ້າຝົນແບບນີ້ເນາະ. ມັນພວກນີ້ ແລ້ວກະງູຂຽວຫາງໄມ້ ງູອັນນັ້ນເນາະ ງູສາມຫຼ່ຽມ ພວກນີ້ແຫຼະຄ່ອນຂ້າງອັນຕະລາຍເລີຍ. ໂອເຄ ເຮົາຊິບໍ່ກວນມັນ. ໂອເຄທຸກຄົນ ຕອນນີ້ເຮົາກໍຈະເດີນໄປເລື້ອຍໆເນາະ ໃກ້ຈະຮອດໜ້າຖ້ຳແລ້ວທຸກຄົນ. ຕອນນີ້ເຮົາກໍມາເຖິງໜ້າຖ້ຳແລ້ວເນາະ ແຕ່ວ່າເຮົາຊິບໍ່ໃສ່ສຽງຫຼາຍປານໃດ ເພາະວ່າດຽວມັນຊິອອກເນາະ. ເຮົາຊິລອງເຂົ້າໃນຖ້ຳເບິ່ງ ກຽມອຸປະກອນໃນການເຂົ້າຖ້ຳ. ຄືຕອນນີ້ເຮົາເຈີຕໍຫຼົມຍັກເນາະທຸກຄົນ ບໍ່ແມ່ນໂຕຮັງມັນເດີ ເຮົາເຫັນຕົວມັນນະທຸກຄົນ ເຫັນບໍ່ນີ້? ມັນກຳລັງມາກິນຕົວຜຶ້ງທຸກຄົນ. ນີ້ ໂຄດຍັກໂຕນີ້ ໂອ້ ພິດຮ້າຍແຮງເລີຍທຸກຄົນ ວ່າຖ້າຖືກມັນກັດເຂົ້າໄປນີ້ ອາໂລ ບໍ່ຕ້ອງບອກແຫຼະເນາະ. ຊາມຕາກ້ອງນີ້ ໂອ້ ບໍ່ເຖິງຊົ່ວໂມງນີ້ຕາຍກັບປ່າແຫຼະເດ້. ມັນມາກິນຜຶ້ງ ມາກິນຜຶ້ງຢູ່ໃນຖ້ຳ ມັນຢູ່ໃນຮູພຸ້ນນະ ມັນເຫັນຜຶ້ງ ແຕ່ວ່າມັນຄ່ອນຂ້າງ ພຸ້ນເນາະ ອັນນັ້ນເນາະ ເປັນຜຶ້ງເດີທຸກຄົນເດີ. ນີ້ ມັນເອົາໄປເຮັດພວກລູກອ່ອນຂອງມັນເດ້ບໍ? ຢູ່ໃນຫັ້ນມັນຈະມີ ໂອ້ ມີສອງໂຕເນາະທຸກຄົນເນາະ ຢູ່ໃນຖ້ຳພ້ອມ. ແຕ່ວ່ານີ້ບໍ່ແມ່ນຮັງຕໍ່ເດີທຸກຄົນ ມັນເປັນຮັງຜຶ້ງນະ ແຕ່ວ່າມັນມາກິນ. ໂອ້ ອັນຕະລາຍ ອັນຕະລາຍຫຼາຍ. ພຸ້ນເນາະ ພຸ້ນ ມີເຫັນຜຶ້ງໜ້ອຍໜຶ່ງ ເຫັນນ້ຳຜຶ້ງ ນີ້. ແລ້ວກໍສິ່ງທີ່ອັນຕະລາຍອີກອັນໜຶ່ງກໍຄືນີ້ ເຫັນບໍ່? ຕົວທາກ ຕົວທາກ ໂອ້ ເອົາອອກ ເອົາອອກ. ໜ້າຝົນມັນນີ້ທົດທາກຫຼາຍເດີທຸກຄົນເດີ. ມັນກັດກິນເລືອດ. ນີ້ ອີພີອີກໂຕໜຶ່ງ. ໂອ້ ໂຄດ ໂຄດຈັດ. ນີ້ ໂອ້ ສີ່ຫ້າໂຕ. ສັງເກດເບິ່ງ ມັນຄ້າຍໆຄືກັບງູເດີທຸກຄົນເດີ ແຕ່ວ່າບໍ່ແມ່ນງູ ໂຕນີ້ນະ. ມັນຄືຮາກຂອງອະໄລສັກຢ່າງ ໜ້າຈະແມ່ນຮາກຂອງຕົ້ນຜັກກູດເນາະ ໂຕນີ້ນະທຸກຄົນ. ກ່ອນອື່ນເນາະ ເຮົາຊິສ່ອງເບິ່ງສັດພວກນ້ອຍໆຕາມຖ້ຳເນາະ ທີ່ອາໄສຢູ່ໃນຖ້ຳເນາະ ເບິ່ງໄປນຳກັນ ແລ້ວເຮົາຈຶ່ງເຂົ້າໄປໃນຖ້ຳ ໄປຕາມຫາຕົວເມ່ນກັນທຸກຄົນ. ຊູມເຂົ້າໄປ ຊູມເຂົ້າໄປ ມັນຄືຄ້າງຄາວທຸກຄົນ. ຊູມເຂົ້າໄປທຸກຄົນ. ນີ້ ວິທີການນອນຂອງມັນກໍປະມານນີ້ເນາະ ຄືຕອນນີ້ກໍປະມານ 3 ໂມງ 4 ໂມງແລງແລ້ວ ດຽວປະມານອີກ 2 ຊົ່ວໂມງ ມັນກໍຊິອອກຫາກິນຍາມກາງຄືນ ເຫັນບໍ່? ນີ້ມັນກຳລັງນອນຢູ່ ສວຍງາມ. ເຮົາຈະເຂົ້າໄປໃນຖ້ຳນີ້ທຸກຄົນ. ໜ້າຈະມີພວກອັນງູເຫຼືອມ ງູແມ່ນຫຍັງນອນຢູ່ໃນນີ້ເນາະ. ເຫັນຮອຍ ແຕ່ວ່າບໍ່ເຫັນຮອຍໂຕເມ່ນເນາະ ຢູ່ສຳລັບໂຕຮູນີ້ເນາະ. ເຮົາຊິໄປຕາມເບິ່ງອີກຮູໜຶ່ງ ແຕ່ວ່າໜ້າຈະມີພວກງູເຫົ່າ ງູເຫຼືອມແມ່ນຫຍັງນອນຢູ່ໃນນີ້ນະ ເພາະວ່າເຫັນຮອຍມັນເນາະ ເຫັນຮອຍເຂົ້າ. ສຳລັບຖ້ຳນີ້ກໍຈະເຫັນໂຕເຈຍເນາະ ໂຕເຈຍບິນໄປບິນມາຫຼາຍຢູ່. ໂອ້ ພຸ້ນ ຫຼາຍພໍສົມຄວນເນາະ. ໂອເຄທຸກຄົນ ຮູທີ່ແມ່ບອກວ່າມີໂຕເມ່ນເຂົ້າໄປໃນ ແມ່ນໂຕນີ້ເນາະ ຊິລອງເຂົ້າໄປເບິ່ງ. ໂອ້ ໂອ້ ຕາກ້ອງເອົາໄຟສາຍມາຍວງ. ໂອ້ ຄ່ອນຂ້າງຍາວທຸກຄົນ ຕ້ອງໄດ້ເຂົ້າໄປໃນພຸ້ນ. ໂອ້ ເຫັນຮອຍມັນຢູ່ ຈັກບໍ່ຮູ້ວ່າມັນໜ້າຈະຢູ່ເລິກເລີຍທີດຽວ. ລອງເຂົ້າໄປສ່ອງເບິ່ງກ່ອນທຸກຄົນ ແປັບໜຶ່ງເນາະ. ຕາກ້ອງ ຄຳຫົວ ຄຳຫົວ ຄຳຫົວ. ຈະໄດ້ຍິນແຕ່ສຽງພວກສຽງຄ້າງຄາວ ຫຼື ສຽງແມ່ນຫຍັງຢູ່ໃນເນາະ. ໂອ້ ນານພໍສົມຄວນທຸກຄົນ. ອາຍ ຄ່ອນຂ້າງແຄບນະ ປາກຖ້ຳ. ເຫັນບໍ່ ຈະມີພວກຄ້າງຄາວບິນ. ໂອ້ ຫຼາຍສຸດ ຄ້າງຄາວນອນຢູ່ທຸກຄົນ. ໂອ້ Amazing. ໂອ້ ສະຫຼຸບວ່າ ຕົວເໝັນມັນອອກໄປແລ້ວທຸກຄົນ ບໍ່ເຫັນຕົວມັນເນາະ ແຕ່ວ່າເຮົາສັງເກດເບິ່ງພວກຫີນແມ່ນຫຍັງຢູ່ໃນຖ້ຳນີ້ ຄ່ອນຂ້າງສວຍງາມເລີຍ. ອາດຈະມີຄຳກໍໄດ້ທຸກຄົນ ບໍ່ແນ່ໃຈນີ້ ເຫຼືອງໆໄວ້ເນາະ ຄືຄຳເລີຍນີ້. ໂອ້ ມັນອອກໄປແລ້ວທຸກຄົນ ແຕ່ວ່າເຫັນ ໂອ້ ເຫັນເດັກນີ້ ຂີ້ຂອງຕຸເຈຍ ຫຼືວ່າຕົວຄ້າງຄາວເດີທຸກຄົນເດີ. ອັນນີ້ເອົາໄປປູກຜັກ ເອົາໄປໃສ່ອັນພວກສວນຜັກນີ້ ໂອ້ ສວຍງາມທຸກຄົນ ມັນຈະງາມເນາະ. ສານ ບໍ່ແມ່ນສານ ເປັນປຸຍ. ໄປ ໄປ ຕາກ້ອງອອກໄປ. ອໍ ໂອ້ຍ ໄປທາງອື່ນຕໍ່ທຸກຄົນ ບໍ່ມີແລ້ວ ຖືວ່າມັນໜ້າຈະເຂົ້າໄປໃນພຸ້ນເນາະ ເພາະວ່າມີບາງຮູທີ່ມີຮູຢູ່ແລ້ວ ແຕ່ວ່າມັນຄ່ອນຂ້າງເລິກ ແລ້ວກໍຄົນບໍ່ສາມາດເຂົ້າໄປໄດ້ ມີແຕ່ຊ່ຳນີ້ຊ່ຳນີ້ ແຕ່ວ່າໜ້າຈະມີພວກໂຕເໝັນມັນຍັງເຂົ້າໄປໃນຢູ່ທຸກຄົນ ເຮົາກໍບໍ່ສາມາດເຂົ້າໄປໄດ້ເນາະ. ເຫັນແຕ່ໂຕຄ້າງຄາວທຸກຄົນ ໂອ້ໂທ້ ມະຫາສານ. ຄືທຸກຄົນເນາະ ຫຼັງຈາກທີ່ເຮົາສຳຫຼວດເບິ່ງໃນຖ້ຳແລ້ວ ສະຫຼຸບວ່າໂຕເໝັນມັນບໍ່ຢູ່ແລ້ວເນາະ ມັນອອກໄປແລ້ວ ຫຼືວ່າບາງທີມັນກໍຈະໄປຢູ່ໃນທີ່ຮູອັນເລິກໆ ທີ່ເຮົາບໍ່ສາມາດເຂົ້າໄປໄດ້ເນາະ ບາງທີກໍມັນຈະຢູ່ໃນນັ້ນເນາະ ແຕ່ວ່າມື້ນີ້ບໍ່ເຫັນ ກໍບໍ່ເປັນຫຍັງເນາະ ຖືວ່າວັນຫຼັງນະ ຖ້າມີໂອກາດເນາະ ເຮົາຊິພາທ່ານຜູ້ຊົມມາສ່ອງເບິ່ງວ່າມັນຊິເຂົ້າມາຢູ່ບໍ່ເນາະ. ໂອເຄ ແຕ່ວ່າກ່ອນເຮົາຊິກັບບ້ານເນາະ ເຮົາຊິໄປຕັດເອົາຫົວປີເປັນອາຫານໃນຄ່ຳຄືນນີ້ທຸກຄົນ. ນີ້ແຫຼະ ເວລາເຂົ້າມາປ່າແລ້ວບໍ່ຕ້ອງໃຫ້ມັນເສຍເວລາເນາະ ຕ້ອງຫາຢູ່ຫາກິນໄປພ້ອມເລີຍເນາະ. ມັນຄືຫົວປີປ່າເດີທຸກຄົນເດີ ມັນເກີດຂຶ້ນເອງຕາມທຳມະຊາດເນາະ. ຫຼາຍຄົນອາດຈະບໍ່ຮູ້ ສຳລັບຄົນທີ່ຢູ່ໃນເມືອງເນາະ ຄືຕົ້ນກ້ວຍເນາະ ສຳລັບຕົ້ນກ້ວຍເນາະ ຄືເວລາເຮົາຕັດໄປແລ້ວ ມື້ອື່ນຕອນເຊົ້າມານີ້ ອອກປະມານ 30 ຊັງແລ້ວເນາະທຸກຄົນເນາະ ມັນຈະເກີດຂຶ້ນໄວໆສຸດແຫຼະ ຄືປະມານອາທິດໜຶ່ງນີ້ ມັນຊິກັບມາເປັນຕົ້ນປົກກະຕິແບບນີ້ເລີຍທຸກຄົນເນາະ. ແຕ່ວ່າຕົ້ນໃດແກ່ນີ້ ມັນກໍຊິບໍ່ຂຶ້ນແລ້ວ ມັນກໍຈະຕາຍໄປຕາມທຳມະຊາດເນາະ ແຕ່ວ່າມັນຈະແຕກໜໍ່ອອກມາອີກເນາະທຸກຄົນ. ນີ້ າໄປເຮັດລາບກິນແຊບເດີທຸກຄົນເດີ. ລາບໃສ່ຊີ້ນໝູ ຊີ້ນເປັດ ແມ່ນຫຍັງກໍແຊບ ເອົາໄປເປັນອາຫານ. ໂອເຄ ໄດ້ສ່ຳນີ້ ອີກ ຊິເອົາອີກອັນໜຶ່ງເນາະ ຫົວໜຶ່ງ. ຕົ້ນມັນລັກສະນະຕ່າງ ຄວາມແຕກຕ່າງສຳລັບຕົ້ນກ້ວຍປ່າກັບກ້ວຍບ້ານ ຄືຕົ້ນກ້ວຍປ່າມັນຈະສູງ ແລ້ວກະຄ່ອນຂ້າງຢູ່ແບບສັນໂດດເນາະ ບໍ່ຄ່ອຍມີແບບອອກເປັນສູງນະທຸກຄົນເນາະ. ອັນນີ້ຄືກ້ວຍປ່າ. ໂອ້ຍ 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 ໂຕຍັງກະເດັນ. ໂອ້ຍ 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 ເດັນ ເດັນ ເດັນ. ໂອເຄ ທຸກຄົນ ເຮົາຊິເອົາໄດ້ສອງໜ່ວຍເນາະ ເອົາໄປເປັນອາຫານຄ່ຳຄືນນີ້ ຊິໄປເຮັດລາບກິນເນາະ. ໂອເຄ ຖ້າໃຜມັກຄລິບແບບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຜູ້ FC ທ່ານໃດເຂົ້າມາໃໝ່ກໍ ຖ້າບໍ່ເປັນການລົບກວນເກີນໄປ ກະລຸນາຊ່ວຍກົດຕິດຕາມໃຫ້ແດ່ເນາະທຸກຄົນເນາະ. ໂອເຄເນາະ ດຽວເຈີກັນໃໝ່ໃນຄລິບໜ້າທຸກຄົນ ສະບາຍດີ.